ອບເຂດບ້ານໜອງໜ້ຽວຢູ່ເດີ. ທາງເບື້ອງຊ້າຍເບື້ອງຂວານີ້ກໍໄດ້ວ່າມີເຮືອນ. ຂ້າພະເຈົ້າຈະລ້ຽວໄປທາງເບື້ອງສີໄຄພີ້. ຫຼັງຈາກນັ້ນເຮົາຈະລ້ຽວເຂົ້າໄປຊີ້ນຈຸ່ມ ເພາະວ່າໃນຈຸດນີ້ມັນກໍຈະເປັນເສັ້ນ ຈະເປັນຮ້ານອາຫານຕິດໆຕໍ່ໆກັນໄປ. ສະບາຍດີ ຊ່ອງວິຖີລາວທົ່ວໄປ ຍິນດີຕ້ອນຮັບ. ມື້ນີ້ຈະນຳພາຜູ້ຊົມໄປຮັບຊົມຖະໜົນ 13 ເໜືອ ຈາກຂອບເຂດບ້ານໜອງໜ້ຽວ ຈົນໄປຮອດສາມແຍກສີໄຄ ວ່າຈະເປັນແນວໃດໃນຍາມຫົວແລງພີ່ນ້ອງ. ກໍພາຍຫຼັງທີ່ເພິ່ນໄດ້ມີການເຮັດຖະໜົນເປັນຖະໜົນຄອນກຣີດສຳເລັດເປັນທີ່ຮຽບຮ້ອຍ. ນີ້ກໍຖືວ່າຊ່ອງວິຖີລາວທົ່ວໄປກໍໃຊ້ເວລາວ່າງໆ ໄດ້ມາທ່ານ FC ໄດ້ຮັບຊົມ. ມື້ນີ້ກໍເປັນວັນທີ 5 ເດືອນ 7 ປີ 2026 ຍາມພາຍຄ່ຳລົງແລງ ກໍທີ່ເຫັນຢູ່ໃນນີ້. ໃນຈຸດນີ້ກໍຈະເປັນຂອບເຂດບ້ານໜອງໜ້ຽວ ທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສວນທາງກັບລົດໂປງລາງ ກໍມາແຕ່ພຸ້ນແຫຼະ ມາຕັ້ງແຕ່ທາດຫຼວງເດ້ FC ມາເຈີຜູ້ຍິງ. ນີ້ກໍຖືວ່າເປັນຖະໜົນ 13 ເໜືອ ເປັນຖະໜົນສີ່ເລນ ເປັນຖະໜົນສີ່ເລນ ເບື້ອງຂວາສອງ ເບື້ອງຊ້າຍສອງ ເປັນສີ່ເລນ ກໍຖືວ່າກວ້າງຂວາງພໍສົມຄວນ. ກໍອີກໜຶ່ງບັນຍາກາດທີ່ວ່າມາຮັບຊົມ ເປັນໄຟແຍງທາງຢູ່ເລນກາງ ຄືວ່າເປັນໃຊ້ແບບໂຊລາເຊວ ຫຼືວ່າໃຊ້ໄຟແສງຕາເວັນນັ້ນແຫຼະ. ໃນຖະໜົນເສັ້ນນີ້ກໍຖືວ່າເພິ່ນກໍໄດ້ເຮັດໄປມາໄດ້ສະດວກລະ ເປັນເສັ້ນທາງຄອນກຣີດ ກໍຖືວ່າໄປມາຫາສູ່ກັນ ບໍ່ຄືໃນເມື່ອກ່ອນ. ນີ້ກໍຍັງເປັນຂອບເຂດບ້ານໜອງໜ້ຽວຢູ່ເດີ. ທາງເບື້ອງຊ້າຍເບື້ອງຂວານີ້ກໍໄດ້ວ່າມີເຮືອນພໍ່ແມ່ປະຊາຊົນ ນັກທຸລະກິດເຕັມ. ສ່ວນຫຼາຍຈະເປັນຊາວຄ້າຂາຍຫັ້ນແຫຼະ ເລື່ອງເຮັດໄຮ່ເຮັດນາຄືຈະບໍ່ມີຫຼາຍ ເພາະວ່າເປັນໃນເມືອງແບບຊີ້. ແຕ່ຖ້າວ່າເປັນບາງຄອບຄົວຢູ່ຊານເມືອງແທ້ ເພິ່ນກໍເຮັດໄຮ່ເຮັດນາ ເຮັດນາຄືກັນ. ຄ່ອຍໄປຄ່ອຍມາ. ນີ້ທາງເບື້ອງໜ້ານີ້ຄືຈະມາຮອດລະ ຕະຫຼາດໃໝ່ໜອງໜ້ຽວ ຕະຫຼາດໜອງໜ້ຽວ ເປັນໃດຕະຫຼາດໜອງໜ້ຽວ? ອໍ ນີ້ກໍເປັນຕະຫຼາດໃຫຍ່ພໍສົມຄວນນະ ຕະຫຼາດໜອງໜ້ຽວນີ້ ເປັນໜຶ່ງຕະຫຼາດທີ່ວ່າ ໂອ້ ເພິ່ນກໍໄດ້ເບິ່ງກັນເດີ ເຂົ້າບໍ່? ຈະບໍ່ເຂົ້າດອກ FC ມີແຕ່ເລາະຊື່ໆນະ. ກໍມີແຕ່ນຳພາທ່ານຜູ້ຊົມເລາະເບິ່ງຊື່ໆ ຈະບໍ່ໄດ້ແວ່ຕະຫຼາດ FC ກໍຖືວ່າແຕ່ຕອນຕໍ່ໄປ ຖ້າມີເວລາກໍຈະໄດ້ເອົາຕະຫຼາດໃນນະຄອນຫຼວງວຽງຈັນມາໃຫ້ຊົມ. ອອກຈາກໜອງໜ້ຽວມາກໍຈະເປັນຂອບເຂດບ້ານນາເລົາ. ອອກຈາກນີ້ໄປຈະເປັນບ້ານນາເລົາ ບ້ານນາເລົາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ທີ່ຈິງໃນຖະໜົນເສັ້ນນີ້ໃນເມື່ອກ່ອນຫັ້ນ ຕອນເປັນທາງຢາງ ຄືວ່ານ້ຳຖ້ວມຫຼາຍຈຸດຫຼາຍໝ່ອງນະ. ເພິ່ນໄດ້ກໍ່ສ້າງມາລະ ເຮັດລະບາຍນ້ຳອອກ ແຕ່ວ່ານ້ຳກໍບໍ່ໄດ້ກັກ ນ້ຳກໍບໍ່ໄດ້ຂັງລະຕອນນີ້ ແຕ່ວ່າຄືເຫັນຢູ່ໃນນີ້. ກໍຖືວ່າໃຜຟ້າວກໍໄປກ່ອນເທົ່ານັ້ນ ໃຜຟ້າວກໍໄປກ່ອນ ໃຜບໍ່ຟ້າວກໍຄ່ອຍໄປ ເລາະຂອບແຄມທາງ. ກໍຖືວ່າລົດແລ່ນໄປພໍສົມຄວນ ເພາະວ່າມີລົດໜ້ອຍ ຖ້າວ່າມີລົດຫຼາຍກໍໄດ້ແລ່ນຊ້າເທົ່ານັ້ນ. ກໍຖືວ່າມາຮອດພີ້ກໍຈະມີຮ້ານຄ້າຂາຍ ຊຸບເປີມາເກັດ ເກືອບທົ່ວນະຄອນຫຼວງວຽງຈັນແລ້ວແຫຼະ. ໄປແຕ່ລະຈຸດແຕ່ລະໝ່ອງເພິ່ນກໍໄດ້ຂະຫຍາຍອອກໄປ ສະດວກສະບາຍໃນການຊື້ຈັບຈ່າຍຕ່າງໆ ທີ່ຢູ່ໃນເມືອງນັ້ນເອງ. ຖ້າວ່າມາໃນມື້ພັກມື້ຜ່ອນນີ້ກໍໄຄແດ່ ກໍບໍ່ໄດ້ແອອັດລົດແລ່ນໄປແລ່ນມາຫຼາຍປານໃດ ຄືທີ່ FC ເຫັນຢູ່ໃນປັດຈຸບັນນີ້. ປິດຫ້າງຮ້ານນະ ມື້ພັກມື້ຜ່ອນ. ຖ້າມາມື້ບໍ່ພັກຜ່ອນກໍບໍ່ມີໂອກາດໄດ້ມາໃນເວລາມັນໜ້ອຍ ຄາວຽກຄາງານ FC ເອີຍ ໂດຍໃຊ້ເວລາວ່າງໆໃນຍາມບ່ອນແລງເທົ່ານັ້ນ ທີ່ມີໂອກາດໄດ້ມາເລາະຖ່າຍວິດີໂອເອົາໃນເມືອງມາໃຫ້ຊົມ. ມາຮອດຈຸດນີ້ກໍຈະເປັນຂອບເຂດບ້ານທົ່ງປົ່ງ. ອອກຈາກນາເລົ່າມາແລ້ວກໍເປັນຫົກບົກ ທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໃນທາງເບື້ອງໜ້າຫັ້ນກໍຈະເປັນສາມແຍກໄຟແດງທົ່ງປົງ ວັດທົ່ງປົງ ເຊິ່ງເປັນບ້ານໜຶ່ງທີ່ວ່າມີບ່ອນໂຍທາທິການທີ່ວ່າເຮົາເຮັດໜັງສືລົດ ປ່ຽນປ້າຍລົດຫັ້ນແຫຼະ. ນີ້ລ້ຽວຂວາໄປນີ້ກໍຈະເປັນບ້ານທົ່ງປົງ ໄປຊື່ກໍຈະໄປຊອດສີໄຄ ກໍລ້ຽວນີ້ ລ້ຽວໄປນີ້ກໍຈະໄປຊອດທົ່ງປົງ. ຖ້າເຮົາອອກໄປນີ້ກໍໄດ້ໄປຊອດທົ່ງປົງ ແລ້ວໄປຊອດແຖວເກົ້າລ້ຽວ ຊອດຄືກັນ ອອກໄປທາງນີ້ກໍຊອດຄືກັນ FC. ແຕ່ຂ້າພະເຈົ້າຈະໄປຊື່ເນາະ ໄປຮອດສາມແຍກສີໄຄ ຈະລ້ຽວຂວາເຂົ້າໄປໃນເບື້ອງແຄມຂອງ ຈະເອົາບັນຍາກາດໃນຍາມມື້ແລງມາໃຫ້ FC ໄດ້ຮັບຊົມ. ໃນຈຸດນັ້ນກໍຈະເປັນໂຮງໝໍປົວຕານີ້ ແຕ່ຄົນທາງເບື້ອງໜ້າຈະເປັນໂຮງໝໍປົວຕາຢູ່ໃນຈຸດນັ້ນ ແຕ່ທາງເບື້ອງໜ້າເປັນໂຮງໝໍປົວຕາທີ່ວ່າເປັນໂຮງໝໍທີ່ໃຫຍ່ ມີຊື່ສຽງຢູ່ໃນນະຄອນຫຼວງວຽງຈັນນີ້ແຫຼະ. ໃນຍາມຄ້າຍຄ່ຳລົງແລງກໍຖືວ່າໄດ້ຖ່າຍໄດ້ເທົ່າທີ່ຖ່າຍໄດ້ເດ້ ເພາະວ່າອາກາດ ຖືວ່າດິນຟ້າອາກາດກໍຖືວ່າໃຫ້ອຳນວຍຄວາມສະດວກຢູ່ ຝົນບໍ່ຕົກ ແຕ່ວ່າມັນຮອດ ມັນຈະມືດກ່ອນຫັ້ນນະ ມັນຈະມືດຈະຄ່ຳກ່ອນ ເທົ່າທີ່ຈະໃຫ້ FC ໄດ້ຮັບຊົມນຳກັນ. ນີ້ກໍຈະເປັນເຂດໂຮງໝໍປົວຕາ ທີ່ເປັນໂຮງໝໍຢູ່ດົງ ຢູ່ທົ່ງປົງ. ບາດນີ້ອອກຈາກເຂດບ້ານທົ່ງປົງແລ້ວ ກໍຈະໄປຮອດເຂດບ້ານນາແຮ່ ເຂດນີ້ໄປກໍຈະເປັນຂອບເຂດບ້ານນາແຮ່ ທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນນັ້ນເອງ. ນີ້ກໍຂອບເຂດບ້ານນາແຮ່ ເຂົ້າໄປນີ້ ມີແຕ່ຕິດຕາມໄປນຳກັນເລື້ອຍໆ ກໍຈະພຸ້ນແຫຼະ ຄ່ອຍຊົມຄ່ອຍເບິ່ງຈົນຮອດສາມແຍກເກົ້າລ້ຽວສີໄຄ ຮອດສີໄຄ ບໍ່ແມ່ນເກົ້າລ້ຽວ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ ເຊິ່ງເປັນເຈົ້າຂອງດຽວກັບຊ່ອງຢູທູບສະຫວັນບັນນານັ້ນເອງ. ນີ້ກໍຖືວ່າຈະໄດ້ເອົາບັນຍາກາດຫຼາຍຈຸດຫຼາຍໝ່ອງທີ່ມີການແຕກຕ່າງຈາກນັ້ນໄປ. ນອກຈາກນັ້ນແລ້ວ ມາຂອບເຂດນີ້ນີ້ກໍຖືວ່າບໍ່ຄ່ອນຂ້າງມີຕຶກຫຼາຍຊັ້ນປານໃດເນາະ ສັງເກດບໍ່ໄດ້ມີຂອບເຂດທີ່ເພິ່ນເຮັດເປັນຕຶກຫຼາຍຊັ້ນ ຄືຂອບເຂດຊາງຈຽງ ໜອງດ້ວງ ຈຸດນັ້ນເປັນ ໂອ້ ເປັນຈຸດທີ່ເພິ່ນໄດ້ຕົບແຕ່ງເຮັດໂຮງແຮມ ອາພາດເມັນຫຼາຍ. ແຕ່ມາສັງເກດໃນເຂດທົ່ງປົງ ມາແທນທ່າແຮ່ນາເລົານີ້ກໍມີເຮືອນແຕ່ກີ້ພຸ້ນແຫຼະ ນີ້ຈະເປັນແຕ່ກີ້ ກໍບໍ່ໄດ້ມີຕຶກສູງ. ແລ້ວກໍນອກຈາກນັ້ນແລ້ວກໍຈະມີຫ້າງຮ້ານຂາຍ ຂາຍລົດ ກົນຈັກໜັກອື່ນໆ. ຈະຖືວ່າເປັນມິດໆແຫຼະ ເວົ້າເຖິງມື້ພັກ ມື້ພັກມື້ຜ່ອນນະ ວັນທິດ ເປັນມື້ພັກມື້ຜ່ອນວັນທິດ ກໍຖືວ່າປິດຮ້ານ ປິດປະຕູ ອີກຢ່າງກໍເປັນຍາມຄ້າຍຄ່ຳລົງແລງແດ່ ກໍເລີຍວ່າເປັນແບບຊີ້. ຈະໄດ້ເດີນທາງໄປເລື້ອຍໆ ຊົມໄປເລື້ອຍໆ ຊົມນຳກັນ. ກໍຢູ່ທາງເບື້ອງຊ້າຍມືກົງກັນຂ້າມມັນກໍຈະເປັນຮ້ານສຸວັນນີການຄ້າ. ໂອ້ ໄວລຸ້ນຂີ່ລົດໄວ ເອົາ ກໍຖືວ່າເປັນໄວລຸ້ນຍັງຂີ່ລົດໄວຢູ່ໃນຖະໜົນເສັ້ນນີ້ຢູ່ FC ເອີຍ ກໍຖືວ່າເຮົາພະຍາຍາມຫຼີກເຂົ້າມາໃນນີ້ ກໍບໍ່ຕ້ອງໄປໃກ້ເຂົາເຈົ້າ. ກໍຖືວ່າຕອນນີ້ຂ້າພະເຈົ້າໄດ້ພາ FC ມາຮອດ ຍັງເປັນບ້ານນາແຮ່ຄືເກົ່າເດີ ຍັງບໍ່ທັນຮອດສີໄຄເທື່ອ. ກໍຖືວ່າເປັນບ້ານໃຫຍ່ເດ້ ບ້ານໃຫຍ່ຫຼາຍຫຼັງຄາພໍສົມຄວນ, ແຕ່ວ່າຈຳນວນຫຼັງຄານີ້ຂ້າພະເຈົ້າກໍບໍ່ໄດ້ເກັບກຳ, ກໍເປັນການພຽງນຳສະເໜີເປັນພາບລວມຈຸດອື່ນໆເທົ່ານັ້ນ. ແຕ່ເລື່ອງລາຍລະອຽດໝູ່ບ້ານຈັກບ້ານຈັກຫຼັງຄານີ້ ຂ້າພະເຈົ້າຈະບໍ່ໄດ້ນຳສະເໜີ, ບໍ່ໄດ້ຄົ້ນ ຊອກຫາຂໍ້ມູນນີ້ມາກ່ອນ, ກໍເປັນພຽງແຕ່ສະເໜີເປັນພາບລວມໂດຍນອກແບບຊີ້ ຄືທີ່ FC ໄດ້ເຫັນຢູ່ໃນປັດຈຸບັນນີ້. ກໍຖືວ່າມາເລາະໃນຍາມຄ້າຍຄ່ຳຍາມແລງນີ້ ກໍຖືວ່າເປັນອີກໜຶ່ງບັນຍາກາດທີ່ວ່າອາກາດກໍບໍ່ໄດ້ຮ້ອນປານໃດ. ກໍອີກຢ່າງກໍຍາມນີ້ກໍເປັນລະດູຝົນແດ່ ກໍອາກາດກໍບໍ່ຮ້ອນ, ກໍຈະເປັນບາງມື້ໄດ໋ ຖ້າວ່າອາກາດ ບາງມື້ກໍເອົ້າ ບາງມື້ກໍບໍ່ເອົ້າ. ນີ້ຄືມື້ນີ້ວັນທີ 5 ເດືອນ 7 ປີ 2026 ນີ້ກໍພໍໄປພໍມາ ກໍບໍ່ຮ້ອນປານໃດ ເພາະວ່າຝົນຕົກມາໄດ້ສອງມື້ແລ້ວ. ກໍຖືວ່າມາຮອດຈຸດນີ້ກໍຊິແມ່ນຂອບເຂດບ້ານສີໄຄ ທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໃກ້ຈະຮອດສາມແຍກສີໄຄແລ້ວ ທາງເບື້ອງໜ້າແລ້ວ. ໂອ້ ນີ້ກໍຈະເປັນທາງເຂົ້າອີ່ຫຍັງອັນນີ້ ຍິນດີຕ້ອນຮັບສູ່ Good Life Good Life ຈະເປັນຫ້າງຮ້ານຂາຍຢາງ ຂາຍຢາງລົດ Good Life. ໂອ້ ທຸກຈຸດທຸກມຸມທຸກແຈ ເພິ່ນກໍໄດ້ມີບ່ອນສາກລົດໄຟຟ້າເດ້ ທາງສີໄຄນີ້ບໍ່. ເພາະວ່າໃນຍຸກປັດຈຸບັນນີ້ຢູ່ໃນນະຄອນຫຼວງວຽງຈັນ ໂດຍລວມແມ່ນເມືອງໃຫຍ່ນີ້ແຫຼະ ມີຫຼາຍຄົນຫັນມາໃຊ້ລົດໄຟຟ້າເດ້. ແຕ່ຂ້າພະເຈົ້າກໍບໍ່ເຄີຍໄດ້ໃຊ້ຈັກເທື່ອວ່າຈະເປັນແບບໃດ. ນີ້ກໍຈະເປັນວັດປ່າໄຊຍາລາມ ຢູ່ທາງສີໄຄເນາະ. ປິດຮ້ານຫຼາຍຮ້ານ ກໍໄດ້ມີແຕ່ຊົມແບບນີ້ FC ເອີຍ ກໍບໍ່ໄດ້ວ່າເອົາບັນຍາກາດໃນຫ້າງຮ້ານມາໃຫ້ຊົມດອກ ເອົາແບບໂດຍລວມພາບນອກແບບຊີ້ແຫຼະ. ກໍຖືວ່າຕອນນີ້ໄດ້ເດີນທາງມາຮອດບ້ານສີບຸນເຮືອງທົ່ງ ບ້ານສີບຸນເຮືອງທົ່ງ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຂດນີ້ໄປຈະເປັນບ້ານສີບຸນເຮືອງທົ່ງ. ອາໄສຕາມປ້າຍເດ້ FC ເອີຍ ຖ້າວ່າບໍ່ສັງເກດເບິ່ງປ້າຍ ບໍ່ມີປ້າຍນີ້ກໍຖືວ່າງົງຄືກັນ ເພາະວ່າເປັນບ້ານຕິດໆຕໍ່ໆກັນ ບາງບ້ານກໍກົງກັນຂ້າມກັນ ກໍເປັນຄົນລະບ້ານ ບ້ານເໜືອບ້ານໃຕ້ ບ້ານນັ້ນບ້ານນີ້ ອ້ອມຕິດກັນຄົນລະບ້ານຫັ້ນນະ. ເພາະວ່າຢູ່ໃນນະຄອນຫຼວງວຽງຈັນ ມັນຈະຕ່າງຢູ່ໃນຕ່າງແຂວງ. ໃນທາງນີ້ກໍຈະເປັນຕະຫຼາດສົດສີໄຄທົ່ງ ນີ້ເຫັນບໍ່ ເພິ່ນປິດແລ້ວແຫຼະ ໃຫຍ່ ນີ້ ແຕ່ວ່າເປັນຕະຫຼາດສົດ ແຕ່ມັນຢູ່ທາງເບື້ອງຫຼັງ ແຕ່ຂ້າພະເຈົ້າຈະບໍ່ໄດ້ເຂົ້າໄປໃນດອກ ມີແຕ່ວ່າເລາະ ມື້ນີ້ກໍມີແຕ່ເລາະທາງ ພາ FC ເລາະ ເປັນວິຖີລາວທົ່ວໄປກໍຈະບໍ່ໄດ້ເອົາຕະຫຼາດມາໃຫ້ຊົມເດີມື້ນີ້ເດີ ເລາະຖະໜົນຫົນທາງ. ຕອນນີ້ກໍມາຮອດສາມແຍກສີໄຄ ຂ້າພະເຈົ້າຈະລ້ຽວໄປທາງເບື້ອງຂວາ ແລ້ວເຂົ້າໄປທາງເບື້ອງແຄມຂອງ ໄປເບິ່ງວ່າບັນຍາກາດແຄມນ້ຳຂອງຫັ້ນ ນ້ຳຂອງຂຶ້ນຫຼາຍບໍ່ ເພາະວ່າຝົນຕົກທາງພາກເໜືອຫຼາຍເດ້ໃນຊ່ວງນີ້. ນີ້ໄປຊື່ນີ້ກໍພຸ້ນແຫຼະ ຈົນຮອດສີຫອມພຸ້ນແຫຼະ ເດີ່ນບິນວັດໄຕ. ນີ້ຂ້າພະເຈົ້າຈະລ້ຽວໄປທາງເບື້ອງສີໄຄພີ້ ຫຼັງຈາກນັ້ນລະຈະລ້ຽວເຂົ້າໄປທາງເບື້ອງແຄມຂອງ. ຖ້າເຮົາໄປຊື່ນີ້ກໍໄປສອດພາຍໃນເມືອງສັງທອງນະ 24 ກິໂລແມັດ ເມືອງສັງທອງນະ. ຖ້າໄປວັດຖ້ຳພະກໍປະມານ 14 ກິໂລແມັດ ທີ່ມີປ້າຍສະແດງໃຫ້ເຫັນຢູ່ໃນນັ້ນ. ໄປກໍໄປຕາມປ້າຍນີ້ແຫຼະ FC ກໍຖືວ່າເຮົາອາໄສປ້າຍນີ້ບົ່ງບອກ ແຕ່ວ່າເຮົາຈະໄປທາງໃດ. ນີ້ ມາສັງເກດຈຸດນີ້ ເຫັນບໍ່ ປ້າຍເພິ່ນບອກໄປຖ້ຳພະ ນີ້ກໍຄືຢູ່ 14 ກິໂລແມັດ ເມືອງສັງທອງ 24 ກິໂລແມັດ ຈະມີປ້າຍບົ່ງບອກຢູ່ໃນນີ້. ຂ້າພະເຈົ້າຈະເຂົ້າໄປທາງນີ້ ລ້ຽວຊ້າຍເຂົ້າໄປທາງເບື້ອງແຄມຂອງ. ກະຕອນນີ້ກະຈະໄດ້ເຂົ້າໄປພຸ້ນແຫຼະ ອ້ອມນ້ອຍເທບ້ານສີບຸນເຮືອງທົ່ງ ຍັງເປັນບ້ານສີບຸນເຮືອງທົ່ງຄືເກົ່າເດີ ຈຸດນີ້ເດີ. ກະຖືວ່າໃນອ້ອມນ້ອຍກະຈະເພິ່ນເຮັດເປັນທາງຄອນກຣີດນະ ໄປມາໄດ້ສະດວກ ລົດເຂົ້າລົດອອກ ກະຈະມີເຮືອນພໍ່ແມ່ປະຊາຊົນກະຢູ່ເຕັມ. ເອົາ ບາດນີ້ເຂົ້າທີ່ວັດເນາະ. ມີຫຼາຍຮອບນະ ໄປຊອດທາງ. ນີ້ກໍຈະເປັນອັນນ່າ ວັດສີບຸນເຮືອງທົ່ງ. ທີ່ຈິງແລ້ວໃນຊ່ອງສະຫວັນບ້ານນາກໍໄດ້ພາ FC ມາຮັບຊົມລະ ວັດສີບຸນເຮືອງທົ່ງ ແຕ່ຈະບໍ່ໄດ້ ມີແຕ່ຂຶ້ນໄປເບື້ອງແຄມຂອງ. ຖະໜົນແຄມຂອງນີ້ຈະພາ FC ໄປເບິ່ງວ່າຍັງມີຄົນຂີ່ສວນກັບຢູ່. ທີ່ຈິງແລ້ວເປັນແຕ່ທາງລ່ອງນະ ທາງຂຶ້ນບໍ່ແມ່ນນະ ມີແຕ່ທາງລ່ອງຢ່າງດຽວ. ນີ້ສວນທາງ ກໍຖືວ່າມີຄົນຍັງສວນທາງຢູ່. ທີ່ຈິງແລ້ວທາງເສັ້ນນີ້ນີ້ມີແຕ່ທາງລ່ອງຢ່າງດຽວນີ້ ກໍເພາະສະນັ້ນຕ້ອງຄ່ອຍໄປຄ່ອຍມາ. ໂອ້ ພະຍານາກຢູ່ກຳແພງ. ບັດນີ້ຈະຄ່ອຍຊົມຄ່ອຍເລາະຈົນຮອດພຸ້ນແຫຼະ FC ເອີຍ ໄປເບິ່ງປູ້ນຈົນຮອດສາມແຍກປາກປ່າສັກໃນທ້ອງວິຖີລາວທົ່ວໄປ. ໂອ້ ນ້ຳຂອງຂຶ້ນສູງແລ້ວ ກໍຖືວ່ານ້ຳຂອງຂຶ້ນສູງແລ້ວ. ຂຶ້ນສູງພໍສົມຄວນແລ້ວເດນີ້ ເກືອບ 2 ແມັດ 3 ແມັດລະມາຕອນນີ້. ນີ້ກໍຈະເປັນອັນນ່າ ລັດວິສາຫະກິດວ່ານະຄອນຫຼວງສາຂາເມືອງສີໂຄດຕະບອງ. ນີ້ກໍຈະເປັນບ່ອນຜະລິດນ້ຳປະປາ ເພິ່ນກໍ່ສ້າງໃໝ່ຢູ່ນີ້ ເປັນພາກຂະຫຍາຍຂຶ້ນມາ. ບັນຍາກາດຍາມແລງ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປເດີ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ເຫັນບໍ່? ຄ່ອຍໄປຄ່ອຍມາ FC ເອີຍ ເພາະວ່າມີລົດສວນທາງແບບເຊັ່ນນີ້ອັນຕະລາຍແທ້ໆ ຖ້າເຮົາບໍ່ຄ່ອຍໄປ. ມັນກໍເກີດມາຈາກຄວາມມັກງ່າຍຂອງນັກຂັບຂີ່ບາງຄົນຫັ້ນແຫຼະ. ເພິ່ນບໍ່ໃຫ້ສວນທາງກໍສວນທາງ ເພິ່ນບໍ່ໃຫ້ໄປກໍໄປຫັ້ນນະ ມັນເປັນອັນນັ້ນນະ ກໍເລີຍເປັນພະຍາດອາຈີນມາເລີຍ. ໃນເບື້ອງກົງກັນຂ້າມກໍເປັນອັນນ່າ ເມືອງສີຊຽງໃໝ່ ຂຶ້ນກັບແຂວງໜອງຄາຍບໍ່ນີ້ ສີຊຽງໃໝ່ ອິນສີຊຽງໃໝ່. ຄົນກົງກັນຂ້າມ. ຄ່ອຍເບິ່ງຄ່ອຍຊົມບັນຍາກາດຍາມແລງ. ໃຜມີເຮືອນຢູ່ແຄມນ້ຳຂອງແບບນີ້ກໍຖືວ່າໄດ້ຊົມບັນຍາກາດ ສູບອາກາດເຢັນ. ກໍຖືວ່າເປັນອາຍນ້ຳຂອງຂຶ້ນມາເຢັນຕື່ມ. ໂອ້ ນີ້ເນາະ ຮ້ານບຸບເຟໂຕບົງ ສ້າງ ນີ້ເປັນບຸບເຟໂຕບົງຢູ່ນີ້. ເຄີຍໄດ້ຍິນແຕ່ຊື່ວ່າຢູ່ໃສ ຢູ່ໃສ ຢູ່ນີ້ເນາະ. ໂອ້ ມີໂອກາດຈະໄດ້ມາກິນກ່ອນ. ເປັນບຸບເຟໂຕບົງເພິ່ນວ່າ. ກໍຖືວ່າເດີນທາງລົງໄປເລື້ອຍໆ ລົດກໍບໍ່ແລ່ນຫຼາຍປານໃດ ໃຄແດ່. ນີ້ກໍຈະເປັນວັດ ເຮືອອີ່ຫົງແມ່ຍ່າ. ໂອ້ ກໍຖືວ່າໄດ້ຈະເດີນທາງຕໍ່ໄປອີກ ລົງໄປລຸ່ມພຸ້ນ. ສວຍງາມຍາມແລງ ບ້ານເມືອງວາທ່າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ນີ້ FC ໃນຈຸດນີ້ໄປນີ້ກໍຈະເປັນເຂດບ້ານເມືອງວາທ່າ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ຄືເຫັນຢູ່ໃນນີ້ກໍຖືວ່າ ໂອ້ ແມ່ນຫຍັງຄະລືຫາດຫຍັງຢູ່ໃນຈຸດນີ້ ຢູ່ບ້ານເມືອງວາທ່າ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ກໍຖືວ່າ ໂອ້ ໄດ້ແຕ່ແນມເລີຍ FC ແຕ່ວ່າເຮືອນຫຼັງໃຫຍ່ແທ້ໆ. ໃຜຮູ້ກໍສະແດງຄວາມຄິດເຫັນມາ. ຂ້າພະເຈົ້າກໍຮູ້ຢູ່ດອກ ແຕ່ຈະບໍ່ໄດ້ເວົ້າວ່າເປັນເຮືອນໃຜ. ກໍຖືວ່າເປັນແບບຄະລືຫາດຢູ່ນີ້ ຂອບເຂດເມືອງວາທ່າ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ສວຍງາມບໍ່? ກໍຖືວ່າໃນທາງຍ່າງເບື້ອງແຄມຂອງນີ້ກໍສາມາດມາຍ່າງອອກກຳລັງກາຍໄດ້ເດີ. ນີ້ ຕອນເຊົ້າຕອນແລງກໍມີບາງຄົນກໍມາຍ່າງ ພໍ ບໍ່ໄດ້ຍາກເດ້ ເຂດນີ້ ຊົມນ້ຳຂອງໄປນຳ ຊົມບັນດາຝັ່ງປະເທດເພື່ອນບ້ານໄປນຳວ່າ. ຝົນບໍ່ຕົກກໍສະດວກສະບາຍຢູ່ດອກ ຖ້າຝົນຕົກກໍບໍ່ມາເທົ່ານັ້ນຕົວະເນາະ. ຕອນນີ້ກໍຖືວ່າໄຟແຍງທາງກໍໄດ້ເລີ່ມໄຕ້ຂຶ້ນມາເປັນທີ່ຮຽບຮ້ອຍ ອາດຈະໃຊ້ເປັນເວລາເບິ່ງ ອາດຈະ 18 ໂມງ ມັນກໍໄດ້ເປີດຂຶ້ນມາເປັນທີ່ຮຽບຮ້ອຍແລ້ວນີ້ ໃຊ້ແບບທາມເມີປະມານນີ້ແຫຼະ. ກໍຖືວ່າຍັງເປັນສີມິດໆນະ FC ຍ້ອນວ່າເປັນມື້ພັກມື້ຜ່ອນແດ່ ກໍເລີຍວ່າບໍ່ເຮັດໃຫ້ຄົນມີຫຼາຍປານໃດ. ຖ້າວ່າໃນມື້ປົກກະຕິ ມື້ວຽກມື້ງານນີ້ ກໍຄືວ່າມີຄົນຫຼາຍແດ່ເດ້. ມາຮອດຈຸດນີ້ກໍຈະເປັນ ໂອ້ ຕົ້ນໄມ້ສັກໃຫຍ່ເນາະ ໄມ້ສັກໃຫຍ່ເລີຍ. ກໍມາຮອດຈຸດນີ້ກໍຈະເລີ່ມມີຮ້ານອາຫານ ຮ້ານກິນດື່ມ ຈະເລີ່ມມີຮ້ານອາຫານໄປແລ້ວ ໃນຈຸດນີ້ເປັນຕົ້ນໄປ. ນີ້ກໍຖືວ່າເປັນຮ້ານແຈ່ວຮ້ອນເມືອງໂຂງ ຊີ້ນດາດ ຊີ້ນຈຸ່ມ ເພາະວ່າໃນຈຸດນີ້ ມັນກໍຈະເປັນເຊັ່ນກັນ ຈະເປັນຮ້ານອາຫານຕິດໆຕໍ່ໆກັນໄປ ກໍສາມາດມາແວ່ຊົມ ເປັນຖະໜົນຄົນເດີນ ກໍມີຜູ້ຄົນມາເລາະມາກິນມາຊົມມາເບິ່ງຫຼາຍພໍສົມຄວນ ໃນຈຸດນີ້ເປັນຖະໜົນຄົນເດີນແຄມຂອງນັ້ນແຫຼະ. ກໍຖືວ່າມາເດີນຊົມໃນແຄມຂອງໃນບໍລິເວນນີ້ນະ ຖືວ່າເປັນຖະໜົນຄົນເດີນນັ້ນເອງ. ສັງເກດເບິ່ງນີ້ ອາຫານຕິດຕໍ່ກັນເລີຍ ສາມາດເລືອກໄດ້ຕາມໃຈຊອບທີ່ວ່າໃຜມັກແບບປະເພດໃດນັ້ນເອງ. ສັງເກດຍາມຫົວແລງຫຼາຍນະ ແບບຊີ້ນະ ເປັນຕາມ່ວນ ເປັນຕາມ່ວນຕາຊື່ນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ ທີ່ໄດ້ມີໂອກາດໃຊ້ເວລາວ່າງໆໃນຍາມຄ້າຍຄ່ຳລົງແລງ ເອົາບັນຍາກາດໃນແຄມນ້ຳຂອງ ແຕ່ພຸ້ນແຫຼະ ບ້ານສີບຸນເຮືອງທົ່ງ ຈົນເລາະຂອງບ່ອນຮອດພຸ້ນ ຈະຮອດສາມແຍກປາກປ່າສັກພຸ້ນ. ກະຄ່ອຍລະມັດລະວັງໄປພີ່ນ້ອງ ກະຖືວ່າມີລົດສວນທາງກັນຢູ່ ສວນທາງແບບຊີ້ ຕຶກຫຼາຍຊັ້ນ. ຕອນນີ້ກໍໄດ້ເດີນທາງມາຮອດບ້ານວັດໄຕໃຫຍ່ທ່າ ນີ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຂດນີ້ໄປເຂດເປັນບ້ານວັດໄຕໃຫຍ່ທ່າ ອອກຈາກເມືອງວັດທ່າແລ້ວເປັນບ້ານວັດໄຕໃຫຍ່ທ່າ. ຕ້ອງໄດ້ຈື່ໄດ້ເບິ່ງຈຸດ ທ່ຽວຫຼາຍຫຼົບຫຼາຍຕ່າວຈຶ່ງຊິຈື່ FC ເອີຍ ຫຼົງໜ້າຫຼົງຫຼັງ. ວັດໄຕໃຫຍ່ທ່າທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຂ້າພະເຈົ້າຈະເດີນພຸ້ນແຫຼະ ຈົນຮອດເມືອງຈັນທະບູລີພຸ້ນແຫຼະ. ຍັງເປັນວັດໄຕໃຫຍ່ທ່າຄືເກົ່ານີ້. ໂອ້ ຫ້າງຮ້ານເພິ່ນເປີດໃໝ່. ນີ້ນ້ຳຂອງຂຶ້ນ ຊົມວິວນ້ຳຂອງ. ເຫັນເບື້ອງກົງກັນຂ້າມກໍທາງແຂວງໜອງຄາຍກໍມີຫ້າງຮ້ານອາຫານຫຼາຍພໍສົມຄວນນະ ຢູ່ແຄມຂອງ. ສັງເກດເບິ່ງດອກໄຟຮຸ່ງເຊື້ອນໆ ຍັງເປັນຫ້າງຮ້ານອາຫານນະ. ສ່ວນຫຼາຍກໍຈະເປັນຮ້ານອາຫານທະເລຫັ້ນແຫຼະ. ນະຄອນຫຼວງວຽງຈັນເຊັ່ນກັນ ກໍເປັນອາຫານທະເລທີ່ນຳເຂົ້າມາຈາກຕ່າງປະເທດຄືກັນ. ເລີ່ມມີຮ້ານອາຫານຫຼາຍຂຶ້ນແລ້ວ. ໃຜຢາກມາທ່ຽວມາຊົມກໍມາເດີ ຢູ່ໃນນະຄອນຫຼວງວຽງຈັນ ເບື້ອງແຄມນ້ຳຂອງໂລດ ຫຼາຍຮ້ານ. ມັກແບບໃດ ມັກແບບບຸບເຟ ຫຼືມັກແບບອາຫານແບບໃດ ມາເລາະຊົມມາເບິ່ງມາກິນໄດ້ຕາມໃຈຊອບນັ້ນເອງ. ນີ້ກໍຈະເປັນບຸບເຟ ບຸບເຟໝູ. ນີ້ ນ້ຳຂຶ້ນແລ້ວ ເມື່ອກ່ອນນີ້ນ້ຳຍັງບໍ່ຖ້ວມ ເລີ່ມຖ້ວມຫາດເລີຍ. ກໍຖືວ່າໃນທາງເບື້ອງທາງກົງກັນຂ້າມເບື້ອງຊ້າຍນີ້ເປັນເຮືອນແຕ່ກີ້ໃດນີ້ FC ສັງເກດເປັນເຮືອນໄມ້ແຕ່ເກົ່າ ຊິບໍ່ມີຄົນຢູ່ ແລ້ວເປັນໝົ່ນໆໝອງໆນີ້. ໂອ້ ມີໂອກາດຈະໄດ້ມາຂໍຊົມເບິ່ງ ເປັນເຮືອນເກົ່າເຮືອນແກ່ນະ. ກໍຖືວ່າມາຮອດຈຸດນີ້ກໍຈະເປັນອັນນ່າ ຮ້ານຂອງວິວບໍ່ນີ້ ເປັນຮ້ານຂອງວິວ. ອໍ ນີ້ຂອງວິວ ຖືວ່າຢູ່ໃນນະຄອນຫຼວງວຽງຈັນກໍມີຫຼາຍເຊັ່ນກັນ ຖືວ່າມາເບິ່ງກິນຊົມອາຫານຢູ່ໃນຈຸດນີ້ ເປັນຮ້ານນ້ຳຂອງວິວ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ ທີ່ໄດ້ເອົາບັນຍາກາດໃນຍາມຜ່ອນແລງແບບນີ້ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ໃນຈຸດນີ້ສັງເກດເບິ່ງເປັນນັ້ນກໍເປັນດອນ ເປັນດອນທີ່ວ່າໃນເມື່ອກ່ອນ ມັນກໍບໍ່ມີຫຍ້າແບບຊີ້ນະ ເປັນດອນ ເປັນຫາດຊາຍນະ ແຕ່ມາໃນຍຸກປັດຈຸບັນປ່ຽນແປງເນາະ ລະບົບນິເວດກໍໄດ້ປ່ຽນແປງ ເກີດມີຫຍ້ານີ້ຮົກຄືຢູ່ໃນແບບຊີ້ ປົ່ງຂຶ້ນຕາມດອນ. ໃນຊ່ວງປີ 2002 24 ປີກ່ອນຫັ້ນ ກໍຖືວ່າຂ້າພະເຈົ້າກໍເຄີຍໄດ້ລົງໄປຫຼິ້ນຫາດນີ້ແຫຼະ ຈະບໍ່ມີຫຍ້າແບບຊີ້ເດ້ ຈະເປັນຊາຍ ແຕ່ວ່າມາຍຸກນີ້ລະໄປເປັນອັນນ່າ ຫຍ້າປົ່ງຖ້ວມຮົກໝົດ ແຕ່ເບື້ອງລຸ່ມກໍຈະເປັນຊາຍແກມຕົມ ເຮັດໃຫ້ຫຍ້າປົ່ງຂຶ້ນໄດ້ດີ. ນີ້ກໍຈະເປັນອັນນ່າ ໂຮງແຮມ ນີ້ ໂຮງແຮມ ໂຮງແຮມຈີ ໂຮງແຮມຈີ ເພິ່ນວ່າ. ກໍຈະຄ່ອຍເດີນທາງຊົມໄປເລື້ອຍໆ. ໂອ້ຍ ມີຄົນຫາປາຢູ່ ຫາປາ. ກໍຖືວ່າເລີ່ມມີຮ້ານອາຫານ ໂຮງແຮມຕ່າງໆ ແລະ ຫຼາຍໃນຈຸດນີ້ ກໍຖືວ່າໄດ້ເປັນໂຮງແຮມລະດັບ 5 ດາວ. ອື່ນໆ ກໍມີແຂກນັກທ່ອງທ່ຽວກໍມັກມາຊົມມາເບິ່ງເດ້ ເພາະວ່າຢູ່ອັນນ່າ ແຄມນ້ຳຂອງເດ້ ພໍໄດ້ຊົມວິວນ້ຳຂອງໄປນຳ. ແຂກຊົມວິວນ້ຳຂອງໄປນຳ ຂ້າພະເຈົ້າກໍຊົມວິວອັນໂຮງແຮມໄປນຳ FC ເອີຍ ພາ FC ມາຊົມວິວໄປນຳ. ອໍ ຖືວ່າແຖວນີ້ນ້ຳກໍຍັງບໍ່ທັນມາເຖິງ ມາເຖິງ. ກະມາຮອດແຖວເຂດນີ້ແມ່ນບ້ານຫຍັງແລ້ວເນາະ ບັດນີ້ເບິ່ງກ່ອນເດີ ເບິ່ງປ້າຍກ່ອນ FC ເອີຍ. ອອກຈາກວັດ ອັນນ່າ ວັດໄຕໃຫຍ່ທໍ່ ວັດໄຕໃຫຍ່ທ່າລະມາແລ້ວ ເປັນບ້ານຫຍັງວະ ອຸໂມງວະ ເບິ່ງກ່ອນ ບໍ່ຈື່ຊື່ບ້ານ ຄົວປາເປົ້າ ຄົວປາເປົ້າ ເຂົ້າໄປໃນນີ້ເປັນຮ້ານອາຫານຄົວປາເປົ້າ. ຊົມທົ່ງຫຍ້າໄປນຳ. ກະຖືວ່າໃນປີ 2026 ນີ້ກະເປັນການໂຊກດີໄປເດ້ ໃນ 2024 ແລະ 25 ຫັ້ນ ຍາມຝົນນີ້ ນ້ຳ ບໍ່ແມ່ນ ຂໍໂທດ ໄຟໄໝ້ດອນຈັນເດ້. ເປັນຮ້ານຫຍັງເນາະ ເຂົ້າໄປໃນຄືມີໄຟຍາບຍີບ ເຂົ້າໄປເປັນຮ້ານອາຫານບໍ? ວ່າງໆ ຊິໄດ້ລົງໄປເບິ່ງບໍ ຄືມີດອກໄຟເປັນແຖວລົງໄປເບິ່ງ FC. ກະຖືວ່າມາຮອດນີ້ກໍຈະເປັນອັນນ່າ ມູນເດີໄນບໍ? ນີ້ເປັນຮ້ານອາຫານມູນເດີໄນນີ້ ຂ້າພະເຈົ້າກໍເຄີຍໄດ້ມາກິນອາຫານຢູ່ໃນນີ້ກໍເກືອບ 10 ປາຍກວ່າປີແລ້ວແຫຼະ 10 ປາຍກວ່າປີແລ້ວມາກິນອາຫານຢູ່ໃນຈຸດນີ້ ຮ້ານອາຫານມູນເດີໄນນີ້ ນີ້ ຂຶ້ນໄປກິນຢູ່ຊັ້ນສອງ. ຕອນນີ້ກໍ ໂອ້ ມາຮອດອັນນັ້ນລະ FC ຂໍໂທດຂໍອະໄພ ມາຮອດອັນຂອບເຂດອັນນ່າ ບ້ານຂຸນຕາ ທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເປັນບ້ານຂຸນຕາທ່າຢູ່. ຕອນນີ້ອອກຈາກບ້ານວັດໄຕໃຫຍ່ທ່າ ແລະ ມາຮອດບ້ານຂຸນຕາທ່າ ຄືເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ອອກນີ້ໄປກໍອີກບໍ່ພໍເທົ່າໃດ ກໍຈະຮອດສາມແຍກປາກປ່າສັກ ທີ່ຈະຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ຕອນນີ້ເຂົາເຈົ້າກໍໄດ້ເດີນທາງມາຮອດແຖວບ້ານຂຸນຕາທ່າລະ. ເລີ່ມຈາກນີ້ໄປກໍຈະເປັນຮ້ານອາຫານທະເລທາງເບື້ອງຂວາມືນີ້ ສັງເກດເບິ່ງ ຈະເປັນອາຫານທີ່ຂາຍປະເພດອາຫານທະເລ. ໂອ້ ວຽນຊຽນ ຫົວໃຈຮັກ ເພິ່ນວ່າ. ຈະເປັນອັນນ່າ ຮ້ານຊີ້ນດາດ. ເລີ່ມຈາກນີ້ໄປກໍຈະເປັນປະເພດຮ້ານອາຫານ ອາຫານທະເລໃນຍາມຫົວແລງ ເພື່ອຮອງຮັບນັກທ່ອງທ່ຽວທີ່ຍ່າງເດີນໄປເດີນມາຢູ່ໃນຂອບເຂດນີ້. ກໍຖືວ່າອີກໜຶ່ງບັນຍາກາດເດ້ ກໍຖືວ່າມານັ່ງຊົມແຄມຂອງ. ອີກບັນຍາກາດຄ້າຍຄ່ຳຍາມແລງເຢັນເລີຍ. ກະຖືວ່າມີບາງຮ້ານເພິ່ນກໍໄດ້ມີການປິດປັບປຸງບໍ ປະມານນີ້ ກໍບໍ່ຮູ້ນຳເພິ່ນເນາະ. ນີ້ ບຸບເຟ 99,000 ກີບ ຮ້ານພີພີ ສາຂາ 2. ກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນໄປ. ນີ້ສ່ວນຫຼາຍກໍເປັນອາຫານທະເລ ນີ້ຄືເຫັນຢູ່ໃນນີ້. ອີກມືດໆຈັກໜ້ອຍກໍຈະມີຜູ້ຄົນຫຼາຍເດ້. ຕອນນີ້ກໍຖືວ່າມັນຍັງບໍ່ທັນມືດປານໃດເດ້ ຍັງບໍ່ຮອດໂມງທີ່ແຂກກິນເຂົ້າເທື່ອ. ອີກຈັກໜ້ອຍ ລວງຊ່ວງເວລາເກືອບ 19 ໂມງຫາ 20 ໂມງປະມານນີ້ ກໍຈະມີຄົນເຕັມ. ແຕ່ຂ້າພະເຈົ້າກໍຈະບໍ່ໄດ້ຢູ່ຮອດພຸ້ນດອກ ກໍຖືວ່າມີແຕ່ໃຫ້ FC ໄດ້ເຫັນໂດຍລວມປະມານນີ້ແຫຼະ. ກໍຖືວ່າໃນຮ້ານອາຫານຢູ່ແຄມຂອງນີ້ ບໍ່ວ່າແຕ່ຢູ່ໃນນະຄອນຫຼວງວຽງຈັນເດ້ ຢູ່ຕ່າງແຂວງ ກໍຖືວ່າທີ່ມີແຂວງຕິດກັບນ້ຳຂອງ ບໍ່ວ່າຈະເປັນບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ກໍມີຮ້ານອາຫານຢູ່ແບບນີ້ເຊັ່ນກັນ. ຂຶ້ນໄປທາງເໜືອຄືກັນ ທາງຫຼວງພະບາງບໍ ກໍມີຄືກັນ. ຕອນນີ້ກໍໄດ້ເດີນທາງມາໃກ້ຈະຮອດ ອັນນ່າ ປາກປ່າສັກລະ. ຄືຈະເປັນຮ້ານອາຫານຝຣັ່ງບໍ ອາຫານຝຣັ່ງ. ສ່ວນຫຼາຍກໍຖືວ່າການແຕ່ງອາຫານກໍຈະເປັນອາຫານແບບສະໄຕລ໌ຕ່າງປະເທດ ເພາະວ່າມີຕ່າງປະເທດມາແວ່ມາຊົມມາຫຼິ້ນມາເບິ່ງຢູ່ໃນນີ້ເນາະ ເປັນສະໄຕລ໌ຂອງຕ່າງປະເທດເດີ້. ແຕ່ວ່ານັກທ່ອງທ່ຽວຕ່າງປະເທດບາງຄົນກໍຢາກມາລາວກໍຊີມອາຫານລາວ ແລະ ກິນອາຫານລາວ. ໂອ້ ໂຮງແຮມລາແຊນ ຈະເປັນໂຮງແຮມວ່າເປັນພາສາຝຣັ່ງ ໂຮງແຮມລາແຊນ. ເປັນຕ່າງປະເທດ ຊົມ. ໂອ້ ເປັນເຮືອນເກົ່າເຮືອນແກ່ນະ ມີໂອກາດຈະໄດ້ມາແວ່ເບິ່ງ. ກະຕອນນີ້ກະເດີນທາງໃກ້ຈະຮອດສາມແຍກປາກປ່າສັກແລ້ວ ຄືທ່ານ FC ທີ່ເຫັນຢູ່ຫັ້ນ ກໍຈະເປັນໂຮງແຮມໜຶ່ງທີ່ມີລະດັບຊື່ສຽງໂດ່ງດັງຢູ່ໃນນະຄອນຫຼວງວຽງຈັນ ນັ້ນກໍຄືໂຮງແຮມອາມາລີ ທີ່ຢູ່ແຄມນ້ຳຂອງສາມແຍກປາກປ່າສັກ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນນັ້ນເອງ. ນີ້ຮອດແລ້ວ ສາມແຍກປາກປ່າສັກເປັນທີ່ຮຽບຮ້ອຍ. ນີ້ກໍຖືວ່າເປັນຮ້ານອາຫານສາມແຍກປາກປ່າສັກ. ໃນທີ່ສຸດກໍມາເຈີພົບກັບໂຮງແຮມອາມາລີ. ນີ້ກໍໄດ້ ໂອ້ ຊົມມາພາຄວນ FC ໄດ້ພາ FC ມາແຕ່ພຸ້ນ ມາແຕ່ໜອງແຕ່ງຈົນມາຮອດພີ້ ເຫັນບໍ່? ຖືວ່າເຕັມຫູເຕັມຕາ ໄດ້ຮັບຊົມບັນຍາກາດຍາມຫົວແລງ ສອງເມືອງເລີຍ ຈາກເມືອງ ອັນນ່າ ສີໂຄດຕະບອງ ຈົນມາຮອດເມືອງຈັນທະບູລີ. ເປັນຈັ່ງໃດ? ເປັນຈັ່ງໃດ FC ກະຖືວ່າມາຮອດນີ້ ຊ່ອງວິຖີລາວທົ່ວໄປກໍຈະຈົບພຽງເທົ່ານີ້. ພົບກັນໃໝ່ຕອນຕໍ່ໄປ. ຂໍລາກ່ອນ.